ປະເທດໄທມີຄວາມສຳຄັນຈັ່ງໃດກັບຄົນລາວໃນປັດຈຸບັນນີ້ ໂດຍສະເພາະຄົນລຸ້ນໃໝ່ ຄົນໜຸ່ມຄົນສາວ ພີ່ນ້ອງເນາະ. ເຮົາເຊື່ອວ່າຫຼາຍໆຄົນ ພີ່ນ້ອງ ສຳລັບຄົນລາວ ຄົນລຸ້ນໃໝ່ແບບຊີ້ເນາະ ເຮົາເຊື່ອວ່າທຸກຄົນນະມີຄວາມຮັກ ມີຄວາມຜູກພັນກັບປະເທດໄທຄ່ອນຂ້າງທີ່ຈະຫຼາຍ. ເຮົາກໍໃນຖານະຄົນລາວຄົນໜຶ່ງ ມາເວົ້າແບບແທນຄົນລາວຫຼາຍໆຄົນ ພີ່ນ້ອງ ເພາະວ່າຫຼາຍຄົນອາດຈະບໍ່ເຄີຍເວົ້າ ເຮົາກໍຄົນໜຶ່ງແບບເປັນຕົວແທນສຳລັບຄົນລາວຫຼາຍໆຄົນ ພີ່ນ້ອງ ທີ່ມາເວົ້າຄວາມຮູ້ສຶກທີ່ມີຕໍ່ປະເທດໄທເນາະ. ຕາມບ້ານນອກ ຕາມຊົນນະບົດແບບຊີ້ນະ ເຂົ້າມາຫາເງິນຢູ່ໄທກໍ ໂອ້ ປະເທດໄທກໍປ່ຽນຊີວິດຫຼາຍຄົນ ພີ່ນ້ອງ. ອັນນີ້ຄືເຮົາເວົ້ານີ້ ບໍ່ແມ່ນວ່າເຮົາເວົ້າເອົາໃຈຄົນໄທ ຫຼືວ່າເວົ້າເຂົ້າຂ້າງອີ່ຫຍັງເດ້ ພີ່ນ້ອງ. ອັນນີ້ເວົ້າຄວາມເປັນຈິງເນາະ. ຄົນເຮົາກໍຕ້ອງຄວນທີ່ຈະເປີດໃຈຮັບຄວາມຈິງ ຫຼືວ່າເປີດໃຈແບບໃນສິ່ງທີ່ມັນເປັນຄວາມຈິງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະກຳລັງຊິເດີນທາງໄປທຳງານພີ່ນ້ອງ ເດີນຂ້າງຄອງທຸກມື້ເນາະ ເພາະວ່າບັນຍາກາດມື້ນີ້ກະຄ່ອນຂ້າງທີ່ຈະດີ. ເມື່ອຄືນນີ້ຝົນຕົກພີ່ນ້ອງ ຝົນຕົກ ແລ້ວກະຍາມມື້ເຊົ້າມາມືດຕຶບ ເຮັດໃຫ້ບັນຍາກາດເຢັນເລີຍພີ່ນ້ອງ. ຖ້າເກີດວ່າເມື່ອຄືນນີ້ຝົນຕົກປຶບ ຍາມມື້ເຊົ້າມາແດດ ປ່ຽງນີ້ ຄືແບບວ່າຮ້ອນ ຮ້ອນແຮງພີ່ນ້ອງ ຮ້ອນແບບອົບເອົ້າອະເນາະ. ແຕ່ພໍເມື່ອຄືນນີ້ຝົນຕົກປຶບ ຍາມມື້ເຊົ້າມາແບບຄ່ອນຂ້າງທີ່ຈະແບບ ບັນຍາກາດຄ່ອນຂ້າງທີ່ຈະດີ ກໍເລີຍເຮັດໃຫ້ບັນຍາກາດດີເນາະ. ມື້ນີ້ເຮົາກໍຊິມາເວົ້າຄືຢ່າງທີ່ຕົ້ນຄລິບເຮົາເວົ້າໃຫ້ພີ່ນ້ອງແບບໄດ້ຟັງເນາະວ່າ ຄົນລາວມີຄວາມຮູ້ສຶກຈັ່ງໃດຕໍ່ປະເທດໄທເນາະ. ເຮົາເຊື່ອວ່າ 99% ສຳລັບຄົນລຸ້ນໃໝ່ໃນ ສປປ ລາວເນາະ ມີຄວາມຮັກ ແລ້ວກໍຄວາມຜູກພັນກັບປະເທດໄທ ແລ້ວກະຄົນໄທເນາະ ເຂົາອາດຈະບໍ່ໄດ້ເວົ້າເນາະ. ແຕ່ວ່າມື້ນີ້ເຮົາກະໃນຖານະຄົນລາວຄົນໜຶ່ງເນາະ ກະມາເວົ້າແທນຫຼາຍໆຄົນທີ່ແບບອາດຈະບໍ່ໄດ້ເວົ້າຄວາມຮູ້ສຶກທີ່ມີຕໍ່ປະເທດໄທແບບຊີ້ນະ. ເຮົາຊິເວົ້າຄວາມເປັນຈິງເນາະ ເຮົາຊິເວົ້າຄວາມຮູ້ສຶກທີ່ເຮົາມີແບບຊີ້ນະ. ເຮົາກໍຄົນໜຶ່ງແຫຼະທີ່ມີຄວາມຮູ້ສຶກຜູກພັນ ແລ້ວກໍມີຄວາມຮັກປະເທດໄທ ຫຼືວ່າຄົນໄທເນາະ ບໍ່ຕ່າງກັບແບບວ່າປະເທດຕົວເອງແບບຊີ້ເນາະ. ຖາມວ່າປະເທດລາວກໍຮັກພີ່ນ້ອງ ປະເທດໄທກໍຮັກເນາະ ເພາະວ່າເຮົາຄິດວ່າປະເທດໄທກໍເໝືອນບ້ານຫຼັງທີສອງຂອງເຮົາ ທີ່ເຮົາໄດ້ເຂົ້າມາອາໄສ ເຂົ້າມາທຳມາຫາກິນ ເພາະວ່າເຮົາເອງເຮົາກໍມາໃຊ້ຊີວິດຢູ່ໄທ ວ່າເຮົາເຂົ້າມາ ຖ້າລວມໆແລ້ວກໍລວມໄດ້ກໍ 7-8 ປີໄດ້ແຫຼະພີ່ນ້ອງທີ່ເຂົ້າມາເນາະ. ຈຳໄດ້ເຂົ້າມາຕັ້ງແຕ່ສະໄໝແບບ 17-18 ພຸ້ນແຫຼະ ຖ້າຈຳບໍ່ຜິດເດ້ພີ່ນ້ອງເນາະ ເຂົ້າມາໄທຄັ້ງແລກແບບຊີ້ນະ ຈົນເທົ່າເຖິງປັດຈຸບັນນີ້ກະຍັງມາຢູ່ໄທຢູ່ພີ່ນ້ອງ. ແລ້ວກະມີແດ່ກັບໄປຢູ່ບ້ານເນາະ ພໍກັບໄປຢູ່ບ້ານແລ້ວກະກັບມາຢູ່ໄທຄືເກົ່າ. ພໍແບບວ່າກັບໄປຢູ່ບ້ານແລ້ວບໍ່ມີເງິນໃຊ້ພີ່ນ້ອງ ບໍ່ຮູ້ວ່າຊິຫາເງິນຈັ່ງໃດເນາະ. ເຮົາກໍຄົນໜຶ່ງແຫຼະ ຫາເງິນບໍ່ເກັ່ງພີ່ນ້ອງ ບໍ່ມີຄວາມສາມາດທີ່ຈະແບບຫາເງິນໄດ້ຕາມບ້ານນອກແບບຊີ້ນະ ເຮົາກໍເລີຍກັບເຂົ້າມາຫາເງິນຢູ່ໄທຄືເກົ່າແບບຊີ້ນະ. ໂອ້ ຍຸກສະໄໝນີ້ພີ່ນ້ອງ ຖ້າໃຜບໍ່ເກັ່ງນີ້ຢູ່ບໍ່ໄດ້ ຖ້າໃຜບໍ່ເກັ່ງນີ້ແບບໃຊ້ຊີວິດຄ່ອນຂ້າງທີ່ຈະຍາກໃນຍຸກສະໄໝນີ້ພີ່ນ້ອງເນາະ. ກະເຮັດໃຫ້ຄົນລາວຫຼາຍໆຄົນແບບຫຼັ່ງໄຫຼເຂົ້າມາຫາເງິນຢູ່ໄທເນາະ ແລ້ວກະເຮັດໃຫ້ຄົນລາວຫຼາຍໆຄົນແບບມີຄວາມຮັກ ມີຄວາມຜູກພັນກັບປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງເນາະ. ເພາະວ່າເຮົາມາໃຊ້ຊີວິດແບບ ໂອ້ ບາງຄົນ 30 ປີກໍມີພີ່ນ້ອງເນາະ 20 ປີກໍມີ ມາໃຊ້ຊີວິດຢູ່ໄທ ເອົາງ່າຍໆແບບວ່າຈົນແບບເຖົ້າຈົນແກ່ຍັງບໍ່ທັນກັບບ້ານກໍມີເດ້ພີ່ນ້ອງ ການທີ່ມາໃຊ້ຊີວິດຢູ່ໄທເນາະ. ເພາະວ່າມັນມີຫຼາຍໆຄົນພີ່ນ້ອງບອກວ່າ ແບບຄືຈັ່ງໃດ ແບບຢູ່ໄທແລ້ວແບບວ່າມີງານທຳແບບຊີ້ນະ ຢູ່ໄທແລ້ວແບບມີເງິນໃຊ້ແບບຊີ້ນະ ແລະຫຼາຍຄົນກໍຍັງບໍ່ຢາກກັບເມືອຢູ່ບ້ານຊີ້ນະ ກໍມີຄວາມຜູກພັນ ແລ້ວກໍມີຄວາມຮັກ ແລ້ວກໍມີຄວາມແບບວ່າຢູ່ແລ້ວມັນສະດວກສະບາຍອີ່ຫຍັງປະມານນີ້ນະ ເພາະວ່າມັນມີເງິນເດ້ພີ່ນ້ອງເນາະ. ການທີ່ຈະມີຊີວິດສະດວກສະບາຍພີ່ນ້ອງ ຢ່າລືມ ຄືເງິນພີ່ນ້ອງ ໃນປັດຈຸບັນນີ້ເນາະ ໃຜຊິວ່າຈັ່ງໃດກໍວ່າແບບ ຖ້າມີເງິນແລ້ວຊີວິດເຮົາກະຊິສຸກສະບາຍພີ່ນ້ອງ ຖ້າມີເງິນແລ້ວຊີວິດເຮົາກະດີຂຶ້ນ ຊີວິດຄອບຄົວເຮົາກະດີຂຶ້ນ ມີຢູ່ມີກິນ. ໂດຍສະເພາະຍຸກນີ້ພີ່ນ້ອງ ຍຸກນີ້ເຮົາຊິເວົ້າຕະຫຼອດວ່າຍຸກເງິນພີ່ນ້ອງ ບໍ່ມີເງິນມັນກະຢູ່ບໍ່ໄດ້ເນາະ. ກະເລີຍເຮັດໃຫ້ຄົນລາວຈຳນວນຫຼາຍຄົນ ໂດຍສະເພາະຄົນລຸ້ນໃໝ່ ຫຼືວ່າຄົນໜຸ່ມຄົນສາວເນາະ ແບບຫຼັ່ງໄຫຼເຂົ້າມາຫາເງິນຢູ່ທີ່ປະເທດໄທ ບໍ່ວ່າຊິເປັນຄົນເກົ່າ ໜ້າເກົ່າໜ້າໃໝ່ເນາະ ທີ່ເຂົ້າມາອາໄສປະເທດໄທນະພີ່ນ້ອງ. ສ່ວນໜ້າໃໝ່ກະເຂົ້າມາຄ່ອນຂ້າງທີ່ຈະຫຼາຍ ສ່ວນຄົນເກົ່າກະເຂົ້າມາຢູ່ກະຈົນທີ່ຈະແບບວ່າຍັງບໍ່ຢາກກັບເມືອຢູ່ບ້ານນະ ຈົນເຖົ້າຈົນແກ່ເດ້ ບາງຄົນນະພີ່ນ້ອງ ມາຢູ່ໄທເນາະ ກໍຄືຢ່າງເຮົາເວົ້າເນາະ ບາງຄົນກໍບອກວ່າຢູ່ໄທຢູ່ສະດວກສະບາຍ ແບບຫາເງິນແບບຊີ້ນະ ເພາະວ່າຍຸກສະໄໝນີ້ເນາະ ບໍ່ມີເງິນກະຢູ່ບໍ່ໄດ້. ອັນນີ້ເຮົາກໍຕ້ອງຍອມຮັບພີ່ນ້ອງ ເຮົາຊິເວົ້າຕະຫຼອດວ່າຍຸກນີ້ມັນກະຍຸກເງິນນະ ທຸກຄົນກໍຕ້ອງແບບວ່າດີ້ນລົນເພື່ອຄວາມຢູ່ລອດ ແລ້ວກະເພື່ອເງິນໃນຍຸກສະໄໝນີ້ຫັ້ນນະ ກໍເລີຍເຮັດໃຫ້ຄົນລຸ້ນໃໝ່ມີຄວາມແບບຄິດວ່າປະເທດໄທກະແບບສຳຄັນກັບພວກເຮົາຫຼາຍ ສຳລັບຄົນບ້ານນອກແບບຊີ້ນະ. ອັນນີ້ເວົ້າສຳລັບຄົນບ້ານນອກເດີພີ່ນ້ອງ ສຳລັບຄົນຊົນນະບົດເນາະ ແລ້ວກະເຮົາກໍເຊື່ອວ່າຄົນລາວລຸ້ນໃໝ່ຫຼາຍໆຄົນກໍມີຄວາມຄິດແບບເຮົານີ້ແຫຼະພີ່ນ້ອງເນາະ ມີຄວາມຄິດແບບຜູກພັນ ມີຄວາມຮັກຕໍ່ປະເທດໄທ ຫຼືວ່າຄົນໄທແບບຊີ້ນະ. ເພາະວ່າທຸກມື້ນີ້ ເ ຮົາປະຕິເສດບໍ່ໄດ້ເລີຍວ່າເຮົາອາໄສປະເທດໄທເກືອບທຸກດ້ານນະພີ່ນ້ອງ, ບໍ່ວ່າຊິດ້ານໃດກໍແລ້ວແຕ່ເນາະ, ການຢູ່ການກິນ ຫາເງິນຫາທອງແບບຊີ້ເນາະ. ຢ່າລືມວ່າຄົນບ້ານເຮົາ ຫຼືວ່າຄົນລາວນີ້ ຄົນລວຍນີ້ມີໜ້ອຍກວ່າຄົນຈົນເດ້ພີ່ນ້ອງ, ຄົນຈົນນີ້ຫຼາຍເນາະ, ຄົນຈົນນີ້ຫຼາຍລ້ານເລີຍແຫຼະ, ແຕ່ຄົນລວຍນີ້ອາດຈະບໍ່ຫຼາຍເນາະ. ຕາມບ້ານນອກຕາມຊົນນະບົດແບບຊີ້ນະ ເຂົ້າມາຫາເງິນຢູ່ໄທກໍ ໂອ້ ປະເທດໄທກໍປ່ຽນຊີວິດຫຼາຍຄົນພີ່ນ້ອງ. ອັນນີ້ຄືເຮົາເວົ້ານີ້ບໍ່ແມ່ນວ່າເຮົາເວົ້າເອົາໃຈຄົນໄທ ຫຼືວ່າເວົ້າເຂົ້າຂ້າງອີ່ຫຍັງເດ້ພີ່ນ້ອງ, ອັນນີ້ເວົ້າຄວາມເປັນຈິງເນາະ. ຄົນເຮົາກໍຕ້ອງຄວນທີ່ຈະເປີດໃຈຮັບຄວາມຈິງ ຫຼືວ່າເປີດໃຈແບບໃນສິ່ງທີ່ມັນເປັນຄວາມຈິງຫັ້ນນະ. ຄືຄົນລາວເຂົ້າມາທຳງານຢູ່ທີ່ປະເທດໄທນີ້ ບາງຄົນປ່ຽນຊີວິດເດ້ພີ່ນ້ອງເນາະ, ຕາມບ້ານນອກຕາມຊົນນະບົດ ຈາກຄົນທີ່ແບບວ່າບໍ່ຄ່ອຍມີແບບຊີ້ ກາຍເປັນຄົນແບບມີບ້ານມີລົດມີນັ້ນມີນີ້ແບບຊີ້ນະ, ຫາເງິນຫາທອງແບບຊີ້ນະ. ອັນນີ້ມັນກໍຂຶ້ນຢູ່ກັບຄົນເດ້ພີ່ນ້ອງ ວ່າເຮົາມາຢູ່ແລ້ວ ເຮົາຊິຕັ້ງໃຈຫາເງິນສ່ຳໃດ, ເຮົາຊິແບບວ່າຕັ້ງໃຈເກັບສ່ຳໃດ, ອັນນີ້ມັນກໍຂຶ້ນຢູ່ກັບຄົນເນາະ. ຖ້າເກີດວ່າເຮົາມາແລ້ວ ເຮົາບໍ່ຕັ້ງໃຈເກັບ ເຮົາບໍ່ຕັ້ງໃຈຫາ ມັນກໍບໍ່ມີພີ່ນ້ອງ. ຕໍ່ໃຫ້ຊິເງິນເດືອນຫຼາຍສ່ຳໃດກໍແລ້ວແຕ່ ຄືຢ່າງທີ່ເຮົາເຄີຍອັດຄລິບ ມີສາວລາວຄົນໜຶ່ງທີ່ອອກມາເຕືອນຄົນລາວຫັ້ນນະພີ່ນ້ອງ, ເຂົ້າມາຢູ່ໄທຫຼາຍປີແບບຊີ້ນະ ແບບບໍ່ມີເງິນເກັບແບບຊີ້ນະ, ບໍ່ມີເງິນແບບກັບບ້ານ, ເວລາແບບເຫັນເພື່ອນເຮັດຫຍັງກັບບ້ານແລ້ວແບບຕົວເອງບໍ່ໄດ້ກັບ ເພາະວ່າບໍ່ມີເງິນພີ່ນ້ອງເນາະ. ນັ້ນແຫຼະ ເຮົາບໍ່ມີລະບຽບວິໄນ, ເຮົາແບບວ່າບໍ່ຕັ້ງໃຈເກັບເງິນ ໃຊ້ຟຸມເຟືອຍທ່ຽວເກັ່ງ, ຕໍ່ໃຫ້ເງິນເດືອນຫຼາຍສ່ຳໃດກໍບໍ່ມີເງິນເກັບພີ່ນ້ອງ. ການທີ່ເຮົາມາໃຊ້ຊີວິດໃນເມືອງໃຫຍ່ ເຮົາກໍພະຍາຍາມເກັບ ພະຍາຍາມແບບວ່າຫາແບບຊີ້ເນາະ, ແບບວ່າເງິນທຸກມື້ນີ້ມັນຫາຍາກເດ້ພີ່ນ້ອງ. ເວລາເຮົາໃຊ້ເຮົາຈ່າຍນີ້ມັນໃຊ້ຈ່າຍງ່າຍ, ແປັບດຽວມັນກະເບິດເນາະ. ຖ້າເກີດວ່າເຮົາໃຊ້ແບບບໍ່ຄິດບໍ່ຫຍັງແບບຊີ້ນະ, ກະຄືແບບໃຊ້ໄປເລື້ອຍໆແບບຊີ້, ແປັບດຽວມັນກະເບິດເດ້ພີ່ນ້ອງ. ຖ້າເກີດວ່າເຮົາບໍ່ຄິດວ່າ ເອີ ອັນໃດຄວນໃຊ້ ອັນໃດຄວນຈ່າຍແບບຊີ້ນະ, ເຮົາກໍຕ້ອງຄິດໃນຈຸດໆນີ້ໃຫ້ໄດ້ ການທີ່ມາຫາເງິນຢູ່ໄທເນາະ. ກະນັ້ນແຫຼະພີ່ນ້ອງ, ຕອນນີ້ກະ ປັດຈຸບັນນີ້ກະຄົນລາວກໍເຂົ້າມາຫາວຽກເຮັດງານທຳຢູ່ທີ່ປະເທດໄທຫຼາຍພີ່ນ້ອງເນາະ. ຄືຢ່າງເຮົາເວົ້າວ່າຫຼາຍຄົນມາກໍບໍ່ຢາກກັບບ້ານແບບຊີ້ນະ, ຈົນກວ່າຊິແບບອາຍຸຊິຫຼາຍເຖິງຈະກັບແບບຊີ້ເນາະ. ເພາະວ່າເຮົາກໍເຄີຍສອບຖາມເພື່ອນໆຫຼາຍໆຄົນທີ່ແບບວ່າເຂົ້າມາຫາເງິນຢູ່ທີ່ປະເທດໄທແບບຊີ້ນະ ວ່າ ເອີ ແບບບໍ່ຢາກກັບບ້ານ ເມືອຢູ່ບ້ານຢູ່ຫຍັງບໍ່? ຫຼາຍຄົນກໍບອກວ່າບໍ່ຢາກກັບອະ ແບບມາຢູ່ໄທແລ້ວແບບມີເງິນຫັ້ນນະ, ມີເງິນໃຊ້ ມີເງິນແບບສົ່ງໃຫ້ຄອບຄົວ ແລ້ວກະເຮັດໃຫ້ຄອບຄົວມີຢູ່ມີກິນ ແລ້ວກະເຮັດໃຫ້ຊີວິດຕົວເອງແບບວ່າດີຂຶ້ນແບບຊີ້ນະ. ຫຼາຍຄົນກໍເລີຍແບບວ່າຍັງບໍ່ຢາກກັບ ຈົນກວ່າຊິແບບເບິດແຮງ ຈົນກວ່າຊິບໍ່ມີແຮງຫັ້ນນະ ຈັ່ງຊິກັບແບບຊີ້ນະ. ແບບມາໃຊ້ຊີວິດຢູ່ໄທ ບາງຄົນນະ ເຄິ່ງໜຶ່ງຂອງຊີວິດນະ, ເຮົາກໍຄົນໜຶ່ງແຫຼະ ມາໃຊ້ຊີວິດຢູ່ໄທຄ່ອນຂ້າງທີ່ຈະຫຼາຍປີພີ່ນ້ອງເນາະ. ມັນກໍມີຄວາມຜູກພັນ ແລະກໍມີຄວາມຮັກກັບປະເທດໄທແບບຊີ້ນະ. ຢູ່ໄທກໍບໍ່ມີຫຍັງຫຼາຍເດ້ພີ່ນ້ອງເນາະ, ກໍຢູ່ແບບສະບາຍໆເນາະ, ແບບຂໍແຕ່ເຮົາຢູ່ໃຫ້ເປັນ, ຂໍແຕ່ເຮົາຢ່າສ້າງຄວາມວຸ່ນວາຍ. ຍາມມື້ເຊົ້າມາເຮົາກະໄປທຳງານ, ຍາມມາແລງມາກະກັບຫ້ອງພີ່ນ້ອງ. ການທີ່ເຮົາມາໃຊ້ຊີວິດໃນເມືອງໃຫຍ່ ຫຼືວ່າມາຫາເງິນເພື່ອຄອບຄົວ ເພື່ອຊີວິດຕົວເອງດີຂຶ້ນເນາະ, ກະປະມານນັ້ນແຫຼະພີ່ນ້ອງ. ຊີວິດໃນປະເທດໄທກະບໍ່ຫຍັງຫຼາຍເນາະ, ກະຢູ່ແບບສະບາຍໆ. ຂໍແຕ່ວ່າທຸກຄົນມີລະບຽບວິໄນ, ຕັ້ງໃຈເກັບເງິນ, ຕັ້ງໃຈຫາເງິນພີ່ນ້ອງເນາະ. ຢ່າລືມວ່າຍຸກສະໄໝນີ້ມັນຍຸກເງິນ, ບໍ່ມີເງິນມັນກະຢູ່ບໍ່ໄດ້ເນາະ. ໂດຍສະເພາະຄົນລຸ້ນໃໝ່ທີ່ມາສ້າງເນື້ອສ້າງຕົວແບບຊີ້, ຖ້າເກີດວ່າບໍ່ມີເງິນມັນກະສ້າງຄອບຄົວບໍ່ໄດ້ພີ່ນ້ອງ. ໃນຍຸກນີ້ເຮົາກໍຕ້ອງມີເງິນອັນດັບແລກເນາະ, ເງິນເປັນສິ່ງສຳຄັນນະ, ບໍ່ມີເງິນກະເຮັດຫຍັງບໍ່ໄດ້ພີ່ນ້ອງເນາະ. ກໍເລີຍເຮັດໃຫ້ຄົນລຸ້ນໃໝ່ຕາມບ້ານນອກຕາມຊົນນະບົດນີ້ ມາຫາເງິນຢູ່ໄທຄ່ອນຂ້າງທີ່ຈະຫຼາຍ, ກໍເລີຍເຮັດໃຫ້ມີຄວາມຮັກ ມີຄວາມຜູກພັນກັບປະເທດໄທ ແລະກະຄົນໄທເນາະ ແບບຊີ້ນະ. ກະຫຼາຍຄົນອາດຈະບໍ່ໄດ້ເວົ້າຄືຢ່າງທີ່ເຮົາເວົ້າແຫຼະວ່າ ຫຼາຍຄົນອາດຈະບໍ່ໄດ້ເວົ້າຄວາມຮູ້ສຶກວ່າຮູ້ສຶກຈັ່ງໃດກັບປະເທດໄທແບບຊີ້ນະ, ເພາະວ່າຫຼາຍຄົນກໍບໍ່ໄດ້ເຮັດຢູທູບ ກໍອາດຈະບໍ່ມີແບບໂອກາດເວົ້າແບບຊີ້ນະ. ແຕ່ເຮົາກໍເຊື່ອວ່າ 99% ຄົນລຸ້ນໃໝ່ມີຄວາມຜູກພັນ ມີຄວາມຮັກກັບປະເທດໄທແບບຫຼາຍພີ່ນ້ອງໃນປັດຈຸບັນນີ້ເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ, ຕອນນີ້ເຮົາກໍຊິເດີນທາງໄປທຳງານແລ້ວເນາະ. ກໍຂອບຄຸນພີ່ນ້ອງຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມເນາະ. ຝາກພີ່ນ້ອງເຂົ້າມາກົດຕິດຕາມແດ່ເດີ, ເອົາໄວ້ພໍ້ກັນຄລິບໜ້າ. ສະບາຍດີ. ໄປທຳງານແລ້ວພີ່ນ້ອງ, ສູ້ໆ.